ສະບາຍດີ, ມື້ນີ້ຈະມາສອນເລື່ອງສັງຄະນິດນະ, ຈະມາແກ້ສອງຂໍ້. ສັງຄະນິດນີ້ຄືສັງຄະນິດຂອງຕາງກຳລັງຫົກອີກ ແລ້ວກໍສັງຄະນິດຂອງຕາງກຳລັງຫ້າອີກ. ທີ່ວ່າຍົກມາສອງຂໍ້ນີ້ກໍເພາະວ່າ ຖ້າເປັນກຳລັງຄູ່ ແລະ ກຳລັງຄີກ ວິທີແກ້ມັນຈະຕ່າງກັນນະ, ການຜັນປ່ຽນມັນຈະຕ່າງກັນ. ບາດນີ້ສູດທີ່ຈະໃຊ້ກໍມີສອງສູດນີ້ນະຮະ. ວິທີການເບິ່ງວ່າຈະໃຊ້ສູດໃດນັ້ນ ໃຫ້ມາເບິ່ງຢູ່ຈຸດນີ້. ຄືອັນນີ້ເຮົາເຫັນວ່າກຳລັງມັນເປັນຕົວຄົງຄ່າແມ່ນບໍ່? ເປັນຕົວເລກ. ສະນັ້ນສູດທີ່ຈະໃຊ້ກໍມີສູດນີ້ລະ. ບາດນີ້ສູດນີ້ ຄືເບິ່ງຈັ່ງໃດຄືຮູ້ວ່າມັນໃຊ້ສູດນີ້? ເພາະວ່າຕາງມັນເທົ່າຊິນສ່ວນໂກດແມ່ນບໍ່? ມັນເປັນເລກສ່ວນແມ່ນບໍ່? ເລກສ່ວນ, ສະນັ້ນໂອກາດທີ່ຈະໃຊ້ສູດຕົວນີ້ກໍມີລະນະ. ບາດນີ້ມີແຕ່ຈະໃຊ້ສູດສອງຕົວນີ້ນະ. ໄປຂໍ້ທີໜຶ່ງເລີຍ. ໃນເມື່ອທີ່ເຮົາຮູ້ວ່າໃຊ້ສູດສອງຕົວນີ້ລະ, ຂັ້ນຕອນຕໍ່ໄປກໍຄືເຮົາຜັນປ່ຽນໃຫ້ເຂົ້າກັບສູດ. ບາດນີ້ມາເບິ່ງນະ, ເພາະວ່າຕອນນີ້ມັນຍັງບໍ່ເຂົ້າກັບສູດແມ່ນບໍ່? ສູດຂອງເຮົາອັນນີ້ຕ້ອງຄືກັນ ມັນຈຶ່ງໃຊ້ໄດ້ແມ່ນບໍ່? ອັນນີ້ບໍ່ຄືກັນໃຊ້ບໍ່ໄດ້ແມ່ນບໍ່? ບາດນີ້ໂຈດຂອງເຮົາ ອັນນີ້ເປັນຕາງ x ອັນນີ້ເປັນ x ລະລະ. ສະນັ້ນບັນຫາຂອງເຮົາ ຖ້າຈະຢາກໃຫ້ຕົກສູດສອງຕົວນີ້ຕ້ອງຄືກັນແມ່ນບໍ່? ຕ້ອງເຮັດໃຫ້ມັນຄືກັນ. ສິ່ງທີ່ເຮົາຈະເຮັດກໍຄືເຮັດໃຫ້ມີຕາງຂຶ້ນມາຢູ່ບ່ອນນີ້ນະ. ບັດນີ້ ຖ້າຢາກເຮັດໃຫ້ມີຕາງຂຶ້ນມາ ຈະເຮັດຈັ່ງໃດ? ໄປເບິ່ງນະຮະ, ໄປເບິ່ງວ່າຈຸນລະຄະນິດຂອງຕາງມັນອອກອີ່ຫຍັງ? ມັນອອກໜຶ່ງສ່ວນໃຫ້ກົດກຳລັງສອງ dx ແມ່ນບໍ່? ບັດນີ້ຕົວນີ້ມັນຈະເທົ່າກັບໜຶ່ງບວກໃຫ້ຕາງ x ກຳລັງສອງ ແລ້ວກໍ dx ນະ. ບາດນີ້ໃນເມື່ອເຮົາເບິ່ງຕົວນີ້ ເຫັນເປັນຈັ່ງຊີ້ແມ່ນບໍ່? ຖ້າເຮົາໄດ້ຕົວນີ້ ກໍແປວ່າເຮົາໄດ້ຕົວນີ້ແມ່ນບໍ່? ສະນັ້ນສິ່ງທີ່ເຮົາຈະເຮັດຕໍ່ໄປກໍຄື ເຮົາຕ້ອງເຮັດໃຫ້ມັນໂຜ່ຕົວນີ້ຂຶ້ນມາ ຈາກໄອ້ຕາງກຳລັງຫົກນີ້ນະ, ເຮັດໃຫ້ມັນໂຜ່ຕົວນີ້ຂຶ້ນມາ. ຖ້າໂຜ່ຕົວນີ້ຂຶ້ນມາປຶບ ເອົາ dx ເຂົ້າໄປ ກໍຈະໄດ້ຕົວນີ້ປຶບນະ. ບາດນີ້ຈະເຮັດຈັ່ງໃດ? ຄືເຮົາຕ້ອງໃຊ້ ຖ້າຢາກໃຫ້ມີຕົວນີ້ຂຶ້ນມາ ຕ້ອງໃຊ້ເທັກນິກການບວກເຂົ້າ ຫຼື ລົບອອກນະ. ຄືຈາກຕົວນີ້ ຂຽນຂຶ້ນມາເລີຍ ຕາງຫົກນະ. ຖ້າຢາກໃຫ້ມີຕົວນີ້ຂຶ້ນມາ ຕ້ອງບວກໃຫ້ຕາງກຳລັງສີ່ x ເຂົ້າແມ່ນບໍ່? ຖ້າບວກ ຄືເວລາທີ່ເຮົາແຍກໄປຈະມີຕົວນີ້ຂຶ້ນມາ ແຍກຕາງຂຶ້ນໄປ. ບາດນີ້ຖ້າເຮົາບວກເຂົ້າ ເຮົາກໍຕ້ອງລົບອອກແມ່ນບໍ່? ອັນນີ້ ບາດນີ້ຖ້າເຮົາຈັດຕົວນີ້ກັບຕົວນີ້ເປັນຄູ່ແລ້ວ ຕົວນີ້ຈະເຫຼືອແມ່ນບໍ່? ສະນັ້ນເຮົາກໍຕ້ອງຊອກອີກຕົວໜຶ່ງມາຈັດຕົວນີ້ ໃຫ້ມັນອອກຕົວນີ້. ຖ້າຢາກໃຫ້ຕົວນັ້ນມາຈັບກັບຕົວນີ້ແລ້ວກໍອອກຕົວນີ້ ເຮົາກໍຕ້ອງເອົາຕົວນີ້ມາແມ່ນບໍ່? ກໍຕ້ອງລົບຕົວນີ້ມາ. ເວລາທີ່ເຮົາແຍກມັນຈະອອກຕົວນີ້. ຖ້າເຮົາລົບຕົວນີ້ອອກ ເຮົາກໍຕ້ອງບວກຕົວໜຶ່ງເຂົ້າມາແມ່ນບໍ່? ແມ່ນບໍ່? ບາດນີ້ຈັດຕົວນີ້ເປັນຄູ່ ຈັດຕົວນີ້ເປັນຄູ່ ຕົວນີ້ເຫຼືອແມ່ນບໍ່? ຢາກໃຫ້ມີຕົວນີ້ຂຶ້ນມາກໍຕ້ອງບວກໜຶ່ງ. ບາດນີ້ບວກໜຶ່ງເຂົ້າມາ ເຮົາກໍຕ້ອງລົບໜຶ່ງອອກ. ອັນນີ້ມັນຈຶ່ງດຸ່ນດ່ຽງ. ບາດນີ້ຂັ້ນຕອນຕໍ່ໄປກໍຄື ເອົາສັງຄະນິດເຂົ້າມາແຕ່ລະໂຕ. ຈັດຄູ່ແລ້ວກໍເອົາສັງຄະນິດເຂົ້ານະ, ຈັດອັນນີ້ເປັນຄູ່. ບາດນີ້ອັນນີ້ ສັງຄະນິດຂອງກຳລັງສີ່ x ບວກໃຫ້ dx ແລ້ວກໍບວກໃຫ້ຕົວນີ້ ສັງຄະນິດຂອງຕາງ dx ລົບໃຫ້ສັງຄະນິດຂອງ dx ນະ. ບາດນີ້ ອັນນີ້ແຍກອອກນະ ແຍກຕາມກຳລັງສີ່ອອກ. ຂ້າງໃນກໍຍັງເຫຼືອຕາງ x ກຳລັງສອງບວກໃຫ້ໜຶ່ງ dx. ບາດນີ້ແຍກຕາງກຳລັງສອງອອກ. ຂ້າງໃນກໍຍັງເຫຼືອ ອັນນີ້ປະໄວ້ຄືເກົ່າເລີຍ. ອັນນີ້ເອົາອອກເປັນ x ແມ່ນບໍ່? ເອົາອອກສັງຄະນິດເລີຍ ດຽວກໍຈະບວກ c ທີຫຼັງ. ບາດນີ້ມາເບິ່ງນີ້ ອັນນີ້ເຮົາມີແລ້ວແມ່ນບໍ່? ອັນນີ້ມັນຈະເທົ່າກັບ d ຂອງຕາງ x ແມ່ນບໍ່? ຈະເທົ່າກັບຈຸລະຄະນິດຂອງຕາງ. ສະນັ້ນແທນເຂົ້າມາເລີຍ ເອົານີ້ແທນເຂົ້າມາ ນີ້ກໍຈະໄດ້ຕາງ x ກຳລັງສີ່ d ຂອງຕາງ x ແມ່ນບໍ່? ອັນນີ້ກໍຈະໄດ້ຕາງ x ກຳລັງສອງ d ຂອງຕາງ x ແມ່ນບໍ່? ອັນນີ້ກໍຈະໄດ້ສັງຄະນິດຂອງ d ຂອງຕາງ x ເລີຍແມ່ນບໍ່? ຈະລົບ x. ບາດນີ້ຕົກສູດເລີຍແມ່ນບໍ່? ຕົກຢູ່ໃນສູດແລ້ວ ເພາະວ່າອັນນີ້ກໍຕາງ ອັນນີ້ກໍແມ່ນຕາງ ກໍຕາງ ອັນນີ້ກໍຕາງ ອັນນີ້ເປັນຕາງ ອັນນີ້ເປັນຕາງກຳລັງສູນແມ່ນບໍ່? ຕາງກຳລັງສູນຢູ່ທີ່ນີ້. ບາດນີ້ຕົກຢູ່ໃນສູດລະ ເພາະວ່າໂຕນີ້ກັບໂຕນີ້ຄືກັນລະ ໃຊ້ສູດເລີຍ ກໍຈະໄດ້ ຕາງກຳລັງຫ້າສ່ວນໃຫ້ຫ້າ ມາລົບໃຫ້ຕາງ ນີ້ນະ ກຳລັງສາມ ໂຕນີ້ມາບວກໃຫ້ຕາງ ລົບ x ແລ້ວກໍບວກ c. ອັນນີ້ກໍຄືຄຳຕອບຂອງຂໍ້ທີໜຶ່ງນະ. ບາດນີ້ມາຂໍ້ທີສອງ. ບາດນີ້ເມື່ອກີ້ວ່າໄປໃນຂໍ້ທີໜຶ່ງວ່າ ຖ້າວ່ານີ້ເປັນກຳລັງຄູ່ ໃຫ້ໃຊ້ວິທີນີ້ ຢ່າປ່ຽນຕາງເປັນຊິນສ່ວນກົດ ເພາະວ່າມັນຈະຍາກແມ່ນບໍ່? ບາດນີ້ຖືວ່າຖ້າວ່າເປັນກຳລັງຂີດ ເຈົ້າຈະແກ້ວິທີຂອງຂໍ້ທີໜຶ່ງນີ້ກໍໄດ້ ຈະຜັນປ່ຽນຕາງເປັນຊິນສ່ວນກົດກໍໄດ້ ໄດ້ທັງສອງວິທີນະ ຖ້າເປັນກຳລັງຂີດ. ບາດນີ້ຈະແກ້ທັງສອງວິທີໃຫ້ເບິ່ງນະ. ໄປວິທີທີໜຶ່ງເນາະ ວິທີທີໜຶ່ງໃຊ້ວິທີຂອງການແກ້ຂໍ້ທີໜຶ່ງນະ. ບາດນີ້ ຄືຈາກເມື່ອກີ້ວ່າໄປແລ້ວເນາະ d ໂຕນີ້ ມັນຈະເທົ່າກັບ ອັນນີ້. ບາດນີ້ໃຊ້ເທັກນິກການບວກເຂົ້າລົບອອກຄືກັນ. ຂຶ້ນມາ ໜຶ່ງຫ້າ. ບາດນີ້ຖ້າຢາກໃຫ້ມີໂຕນີ້ຂຶ້ນມາ ເຮົາກໍບວກຕາງກຳລັງສາມນະ ແລ້ວກໍລົບຕາງກຳລັງສາມ. ບາດນີ້ຖ້າຈັດໂຕນີ້ກັບໂຕນີ້ເປັນຄູ່ ໂຕນີ້ຈະເຫຼືອແມ່ນບໍ່? ບາດນີ້ຖ້າຢາກໃຫ້ໂຕນີ້ມີໂຕນີ້ຂຶ້ນມາ ເຮົາກໍລົບຕາງຂຶ້ນມາ. ບາດນີ້ຖ້າເຮົາລົບຕາງ ເຮົາກໍຕ້ອງບວກຕາງອີກແມ່ນບໍ່? ມັນຈຶ່ງດຸ່ນດ່ຽງ. ຈັບໂຕນີ້ກັບໂຕນີ້ ໂຕນີ້ແກ້ໄດ້ແມ່ນບໍ່? ບໍ່ພໍ dx ນະ. ບາດນີ້ຈັດຄູ່ ນີ້ເປັນຕາງກຳລັງຫ້າ ຕ ທັງ x ກຳລັງສາມ dx ອັນນີ້ລົບໃຫ້ທັງ x ກຳລັງສາມ ທັງ x ອັນນີ້ບວກໃຫ້ຕາງ x ນະຮະ. ບາດນີ້ຕໍ່ໄປແຍກອອກ ແຍກຕາງກຳລັງສາມອອກ ຕາງ ຂ້າງໃນຍັງເຫຼືອບວກໜຶ່ງ ກໍ dx ອັນນີ້ລົບໃຫ້ ອັນນີ້ແຍກຕາງອອກ ຂ້າງໃນຈະຍັງເຫຼືອ ອັນນີ້ມີ dx ນະ ຂໍໂທດ ບວກໃຫ້ ໂຕນີ້ ໄອ້ນີ້ໃຫ້ແປງເປັນ ອັນນີ້ໃຫ້ແປງເປັນຊິນສ່ວນກົດນະ dx ນະ. ບາດນີ້ ແລ້ວກໍໄອ້ນີ້ ອັນນີ້ນະຮະ ອັນໜຶ່ງທີ່ຢາກເວົ້າ ໂຕນີ້ຖ້າເອົາເຂົ້າມາຢູ່ໃນ ເຮົາຈະໄດ້ d ຈຸລະຄະນິດຂອງກົດ x ແມ່ນບໍ່? ອັນນີ້ນະ ບາດນີ້ແທນເຂົ້າໄປແລ້ວ ເມື່ອກີ້ ອັນນີ້ນະ ເອົາໂຕນີ້ກໍແທນເຂົ້າໄປເລີຍ ກໍຈະໄດ້ຕາງກຳລັງສາມ d ຂອງຕາງ ລົບໃຫ້ຕາງ x ແລ້ວກໍ d ຕາງ ບາດນີ້ມາບວກໃຫ້ ມາລົບນະ ເພາະວ່າໄອ້ນີ້ມັນເທົ່າກັບລົບ d ກົດນະ ເອົາລົບນີ້ມາທາງໜ້າກໍໄດ້ d ກົດ ແລ້ວກໍກົດ x ບາດນີ້ຕົກສູດຂອງເຮົາແລ້ວແມ່ນບໍ່? ຄືກັນ ອັນນີ້ຄືກັນ ຄືກັນ ຄືກັນ. ອັນນີ້ກໍຈະໄດ້ຕາງກຳລັງສີ່ສ່ວນສີ່ ລົບໃຫ້ກຳລັງສອງສ່ວນສອງ ລົບໃຫ້ ລົບໃນເປນະ ຂອງ ກໍບວກສີ່ ອັນນີ້ກໍຄືຄຳຕອບຂອງຂໍ້ທີສອງ ໃນວິທີທີໜຶ່ງນະ. ບາດນີ້ໄປວິທີທີສອງ ການຜັນປ່ຽນວິທີທີສອງນີ້ກໍຄືຜັນປ່ຽນຕາງໃຫ້ເປັນຊິນສ່ວນກົດນະ ເປັນຊິນກຳລັງຫ້າ ກຳລັງຫ້າ dx ເລີຍ. ບາດນີ້ ເຮົາກໍແຍກຊິນນະຮະ ກຳລັງຫ້າເປັນຊິນກຳລັງສີ່ ແລ້ວກໍຄູນໃຫ້ຊິນ x dx. ບາດນີ້ ອັນນີ້ກໍເຮັດຄືກັນກັບເມື່ອກີ້ນະຮະ ຄືໂຕນີ້ແມ່ນບໍ່? ອັນນີ້ເຮົາມີໂຕນີ້ມາແລ້ວ ບາດນີ້ກໍຈະໄດ້ ກຳລັງສີ່ ກຳລັງຫ້ານະ ອໍ ເກັບຫຼາຍ ແລ້ວກໍ d ກົດນະ. ບາດນີ້ເອົາລົບມາທາງໜ້າເນາະ ມີລົບ ເອົາລົບມາທາງໜ້າ. ບາດນີ້ຂັ້ນຕອນຕໍ່ໄປກໍຄືປ່ຽນຕຳລາຊິນໃຫ້ເປັນຕຳລາກົດ. ວິທີນີ້ມັນຈະຍາວໜ້ອຍໜຶ່ງແມ່ນບໍ່? ອັນນີ້ປ່ຽນເປັນຊິນກຳລັງສອງ ແລ້ວກໍກຳລັງສອງ ກຳລັງຫ້າ ແລ້ວກໍ d ກົດ ເພາະວ່າຈະໃຊ້ ຕ້ອງການທີ່ຈະໃຊ້ຕົວນີ້ນະຮະ ຕົວນີ້ ແປງຕົວນີ້ກໍເພາະວ່າຈະໃຊ້ສູດຕົວນີ້ ຊິນກຳລັງສອງ ຈະຖອນຊິນຈາກຕົວນີ້ນະ ກົດກຳລັງສອງເທົ່າກັບໜຶ່ງນະ ຕົວນີ້. ບາດນີ້ຕໍ່ໄປ ບາດນີ້ຊິນກຳລັງສອງ ຖ້າຖອນຈາກຕົວນີ້ກໍຈະໄດ້ໜຶ່ງມາລົບໃຫ້ກົດໜຶ່ງສ່ວນ x ແລ້ວກໍກຳລັງສອງ ກຳລັງຫ້າ d ກົດ ລົບໃຫ້ ບາດນີ້ເຈັກເອກະຜົນກໍຈະໄດ້ໜຶ່ງລົບໃຫ້ສອງ ກົດກຳລັງສອງ ກຳລັງສີ່ ຫານໃຫ້ກົດ x ກຳລັງຫ້າ d ກົດ ນີ້ນະ. ບາດນີ້ ຂັ້ນຕອນຕໍ່ໄປກໍຄືຫານເຂົ້າແຕ່ລະໂຕ. ອັນນີ້ຈະຫານເຂົ້າແຕ່ລະໂຕແລ້ວກໍເອົາຂຶ້ນເລີຍນະ. ຫານເຂົ້າແຕ່ລະໂຕເອົາຂຶ້ນ ແລ້ວກໍເອົາລົບຄູນເຂົ້າມາ ແລະ ເອົາສັງຄະນິດເຂົ້າແຕ່ລະໂຕນະ ເພາະວ່າເຈ້ຍມັນຈະບໍ່ຄ່ອຍພໍລະ. ບາດນີ້ ກຳລັງຫ້າ ກຳລັງລົບຫ້າເນາະ ເພາະວ່າເອົາຂຶ້ນແລ້ວກໍເອົາລົບນີ້ຄູນເຂົ້າມາ ເອົາສັງຄະນິດເຂົ້າໄປ. ບາດນີ້ຫຍັງຕົວນີ້ ອັນນີ້ກໍຈະໄດ້ບວກເນາະ ເອົາສອງອອກມາທາງໜ້າ ນີ້ຫານຕົວນີ້ ຍັງເຫຼືອກົດກຳລັງສາມ ເອົາຂຶ້ນໄປຈະເປັນກົດກຳລັງລົບສາມ d ກົດ. ຫຍັງຕົວນີ້ ຕົວນີ້ບໍ່ຕ້ອງເອົາຂຶ້ນນະ ຕົວນີ້ຖ້າເອົາມາຫານຈະອອກໜຶ່ງສ່ວນໃຫ້ກົດແມ່ນບໍ່? ໜຶ່ງສ່ວນກົດມັນມີສູດລະ ຕົກສູດລະ ສັງຄະນິດຂອງໜຶ່ງສ່ວນໃຫ້ກົດ d ກົດອີກນະ. ບາດນີ້ ອັນນີ້ນະ ຕົກສູດແລ້ວແມ່ນບໍ່ ຕົວນີ້ນະ ຄືກັນ ຄືກັນເບິດແມ່ນບໍ່ ຕົກສູດ. ສະນັ້ນ ຕອນຕໍ່ໄປກໍຄືແທນສູດເຂົ້າເລີຍ. ອັນນີ້ຈະໄດ້ກຳລັງລົບສີ່ ລົບສີ່ ອັນນີ້ຈະໄດ້ບວກສອງຄູນໃຫ້ກົດກຳລັງລົບສອງ ສ່ວນໃຫ້ລົບສອງ ລົບສອງ ນີ້ເປັນລົບໃນເປ ໄດ້ລົບໃນເປຂອງຄ່າສົມຜົນຂອງກົດອີກບວກສີ່. ຕໍ່ໄປກໍຄື ອັນນີ້ກໍຈະໄດ້ກົດລົບສີ່ສ່ວນໃຫ້ສີ່ ອັນນີ້ກໍຈະໄດ້ລົບໜຶ່ງລົບສອງ ລົບໃນເປຂອງ ອັນນີ້ກໍຄືຄຳຕອບຂອງວິທີທີສອງນະ. ບາດນີ້ຫຼາຍຄົນມີບັນຫາເລື່ອງຄຳຕອບເນາະ ຫຼາຍຄົນວ່າ ຄືວ່າວິທີທີໜຶ່ງກັບວິທີທີສອງມັນອອກຕ່າງກັນນະຮະ. ຄືນີ້ເປັນຕາງແມ່ນບໍ່? ເປັນຕາງໆ ແລ້ວກໍບວກໃຫ້ກົດດຽວ. ບາດນີ້ ທີ່ຈິງແລ້ວສອງຄຳຕອບຕົວນີ້ມັນຄືກັນນະຮະ. ເຮົາຈະແກ້ວິທີໃດກໍໄດ້ນະ ຈະແກ້ວິທີນີ້ກໍໄດ້ ວິທີນີ້ກໍໄດ້. ຊຶ່ງເຮົາສາມາດພິສູດໄດ້ຈາກການເອົາຜົນຕຳລາມາໃສ່ຕົວນີ້ ແລະ ຜົນຕຳລາມາໃສ່ຕົວນີ້ ສຸດທ້າຍຜົນທີ່ຈະອອກມັນກໍຄືກັນ ກໍຈະອອກຕາງກຳລັງຫ້າຄືກັນນະ. ສະນັ້ນຕອບຕົວໃດກໍໄດ້. ມື້ນີ້ສອງຂໍ້ທີ່ເອົາມາສະເໜີ ແລະ ກໍມາແກ້ມື້ນີ້ກໍຈົບມາພຽງເທົ່ານີ້. ຫວັງວ່າຈະໃຫ້ຄວາມຮູ້ໃຫ້ແກ່ນ້ອງໆຄົນໃດທີ່ວ່າຍັງບໍ່ທັນຮູ້ ບໍ່ຫຼາຍກໍໜ້ອຍນະ.